2026 ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຫ້ອງການອຸດສາຫະກຳ ແລະ ການຄ້າເມືອງສີໂຄດຕະບອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວ ແລະ ເຮັດວຽກຢູ່ຕະຫຼາດລາວອົດຊີ ເຊິ່ງມີການຈັດສັນຕະຫຼາດ ແລະ ແມ່ຄ້າຊາວຂາຍເຂົ້າຮ່ວມ. ໂອກາດນີ້ ທ່ານນາງ ວັນມະນີ ພິມມະສານ ໄດ້ມີຄຳເຫັນກ່າວວ່າ ຈຸດປະສົງໃນການລົງມາຄັ້ງນີ້ ເພື່ອປຶກສາຫາລືຮ່ວມກັບຄະນະຮັບຜິດຊອບຈັດສັນຕະຫຼາດ ໃນການຮ່ວມກັນແກ້ໄຂບັນຫາລາຄາສິນຄ້າ, ວາງແຜນການສະໜອງສິນຄ້າໃນໄລຍະລະດູຝົນ, ພ້ອມທັງຊອກຫາແນວທາງຮ່ວມກັນໃນການຄຸ້ມຄອງລາຄາບໍ່ໃຫ້ມີການເອົາລັດເອົາປຽບລະຫວ່າງຜູ້ຊື້ ແລະ ຜູ້ຂາຍ. ນອກຈາກນີ້ກໍເພື່ອເປັນການສະໜອງຕໍ່ຄຳຖາມ ແລະ ຫາງສຽງຂອງສັງຄົມທີ່ຕັ້ງຂຶ້ນວ່າ ເປັນຫຍັງລາຄານ້ຳມັນມີທ່າອ່ຽງຫຼຸດລົງ, ແຕ່ລາຄາສິນຄ້າປະເພດຕ່າງໆຍັງບໍ່ຫຼຸດລົງ, ເຊິ່ງຜ່ານມາທາງພາກລັດໄດ້ມີການປະສານງານ ແລະ ເຮັດວຽກຮ່ວມກັບບັນດາບໍລິສັດຜູ້ນຳເຂົ້າສົ່ງອອກຢ່າງໃກ້ຊິດຕິດແທດ, ເຊິ່ງໃນກອງປະຊຸມຮ່ວມກັບຜູ້ນຳເຂົ້າຜ່ານມາກໍໄດ້ມີການຢືນຢັນວ່າ ສິນຄ້າບາງລາຍການແມ່ນໄດ້ມີການປັບລາຄາຫຼຸດລົງແລ້ວ. ທາງຜູ້ນຳເຂົ້າໄດ້ສະເໜີໃຫ້ມີການກວດກາ ແລະ ປຶກສາຫາລືຕື່ມກັບກຸ່ມຊາວຄ້າຂາຍຍ່ອຍ ເພື່ອຊອກຫາສາເຫດທີ່ແທ້ຈິງ, ບໍ່ໃຫ້ມີການໂຍນຄວາມຮັບຜິດຊອບໃຫ້ກັນໄປມາ. ໃນກອງປະຊຸມຍັງໄດ້ຍົກຫ້າປະເດັນຫຼັກເພື່ອປຶກສາຫາລື ແລະ ວາງແຜນຈັດຕັ້ງປະຕິບັດໃນໄລຍະຕໍ່ໜ້າ, ເປັນຕົ້ນການສະໜອງສິນຄ້າໃນໄລຍະລະດູຝົນ, ແຜນການຮ່ວມມືລະຫວ່າງຄະນະຈັດສັນຕະຫຼາດ ແລະ ຊາວຄ້າຂາຍ ໃນການກະກຽມ ແລະ ສະໜອງສິນຄ້າໃຫ້ພຽງພໍ, ການຄຸ້ມຄອງລາຄາສິນຄ້າ, ມາດຕະການໃນການຕິດຕາມກວດກາ ແລະ ຄຸ້ມຄອງລາຄາ, ພ້ອມທັງຊ່ວຍເຫຼືອຊາວຄ້າຂາຍພາຍໃນຕະຫຼາດໃຫ້ສາມາດດຳເນີນທຸລະກິດໄດ້ຢ່າງສົມເຫດສົມຜົນ. ການຮັບຟັງຂໍ້ຫຍຸ້ງຍາກ, ການເປີດໂອກາດໃຫ້ຊາວຄ້າຂາຍໄດ້ສະເໜີຂໍ້ຫຍຸ້ງຍາກ ແລະ ຂໍ້ຄິດເຫັນຕ່າງໆ ຕໍ່ກັບນະໂຍບາຍ ແລະ ການຈັດຕັ້ງປະຕິບັດຂອງພາກລັດ, ການເຊື່ອມໂຍງ ແລະ ຊຸກຍູ້ການຜະລິດ. ຜ່ານມາໄດ້ມີການຊຸກຍູ້ໃຫ້ຕະຫຼາດລາວອົດຊີ ເຮັດວຽກຮ່ວມມືກັບແຂວງໄຊສົມບູນ, ໂດຍໄດ້ສົ່ງຄະນະຮັບຜິດຊອບລົງໄປຕິດຕາມ ແລະ ຊ່ວຍເຫຼືອເພື່ອຊຸກຍູ້ການນຳເອົາຜົນຜະລິດຈາກແຂວງໄຊສົມບູນມາສະໜອງໃຫ້ແກ່ຕະຫຼາດ, ເພື່ອຮັບປະກັນການສະໜອງອາຫານໃຫ້ຊາວນະຄອນຫຼວງວຽງຈັນຢ່າງທົ່ວເຖິງເປັນຈິງ. ພິທີຈັດຂຶ້ນໃນວັນທີ 9 ກໍລະກົດ 2026 ທີ່ສະໂມສອນພະແນກດັ່ງກ່າວ, ໂດຍການໃຫ້ກຽດເຜີຍແຜ່ຂອງທ່ານ ພູຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ພ້ອມດ້ວຍບັນດາສະມາຊິກພັກ ແລະ ພະນັກງານລັດຖະກອນພາຍໃນພະແນກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໂພຄຳ ໄຊຍະສອນ ໄດ້ຍົກໃຫ້ຮູ້ເຖິງຄວາມໝາຍຄວາມສຳຄັນຂອງມະຕິກອງປະຊຸມໃຫຍ່ຂອງພັກ ແລະ ຂອງນະຄອນຫຼວງວຽງຈັນ, ໂດຍການວາງມະຕິອອກມາວ່າຕ້ອງສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ສ່ວນນະຄອນຫຼວງວຽງຈັນ, ພວກເຮົາໃນການສ້າງເສດຖະກິດເປັນເອກະລາດຕ້ອງເຮັດໃຫ້ໄດ້ ແລະ ມີຄວາມຍືນຍົງ ເພື່ອສ້າງເສດຖະກິດໃຫ້ມີຄວາມເຂັ້ມແຂງ, ສຸມໃສ່ສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບ, ປັບປຸງດ້ານການບໍລິຫານລັດ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ປົກປັກຮັກສາສິ່ງແວດລ້ອມ, ປັບປຸງກົງຈັກການຈັດຕັ້ງປົກຄອງທຸກຂັ້ນໃນນະຄອນຫຼວງວຽງຈັນ, ກໍຄືຂົງເຂດສາທາລະນະສຸກໃຫ້ມີຄວາມເຂັ້ມແຂງ, ປັບປຸງກົນໄກການປະສານງານຮ່ວມກັນທຸກຂັ້ນ ເພື່ອເຮັດໃຫ້ວຽກງານມີຄວາມລົງລຽນ. ອັນສຳຄັນຂອງພວກເຮົາຕ້ອງສ້າງນະຄອນຫຼວງວຽງຈັນເປັນນະຄອນຫຼວງທີ່ໜ້າຢູ່, ຍືນຍົງ ແລະ ມີຄວາມທັນສະໄໝ. ດັ່ງນັ້ນ, ໃນມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນ 5 ປີຕໍ່ໜ້າ, ມີຫຼາຍໜ້າວຽກ, ຫຼາຍແຜນງານ, ໂຄງການ ແລະ ຫຼາຍກິດຈະກຳທີ່ນະຄອນຫຼວງວຽງຈັນຈະຕ້ອງໄດ້ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນກ້າວໆ. ໃນກອງປະຊຸມ, ທ່ານ ດຣ. ນາງ ໄຊພອນ ນັນທະພອນ ຍັງໄດ້ຂຶ້ນເຜີຍແຜ່ເອກະສານການຈັດຕັ້ງປະຕິບັດ ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ສຳລັບພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ຢູ່ທີ່ຫ້ອງການດັ່ງກ່າວ, ໂດຍການໃຫ້ກຽດເຜີຍແຜ່ຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ໄຊຍາ ໄຊມົງຄຸນ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ ການເຜີຍແຜ່ຄັ້ງນີ້ກໍເພື່ອສ້າງຄວາມເປັນເອກະພາບ ແລະ ຄວາມຮັບຮູ້ເຂົ້າໃຈໃນການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ນຳໄປຜັນຂະຫຍາຍເຂົ້າສູ່ວຽກງານຕົວຈິງໃນແຕ່ລະຂົງເຂດວຽກງານ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງໄປຕາມທິດນຳຂອງພັກຢ່າງຖືກຕ້ອງສອດຄ່ອງ ແລະ ໜັກແໜ້ນ. ພ້ອມກັນນີ້ກໍໄດ້ຮັບຟັງການເຜີຍແຜ່ເຊື່ອມຊຶມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຂອງນະຄອນຫຼວງວຽງຈັນ, ຕິດພັນກັບມະຕິກອງປະຊຸມໃຫຍ່ຂອງໜ່ວຍພັກຮາກຖານ ແລະ ແຜນພັດທະນາຂອງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ມີການເນັ້ນໃຫ້ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງ ຕ້ອງມີຄວາມຮັບຜິດຊອບສູງ ແລະ ຈິງຈັງຕໍ່ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ປາກົດຜົນເປັນຈິງ, ຮັບປະກັນໃຫ້ຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານ ສ້າງຄວາມຮັບຮູ້ເຂົ້າໃຈ ແລະ ມີຄວາມເປັນເອກະພາບ, ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສຳລັບເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງປະກອບມີສີ່ເນື້ອໃນຕົ້ນຕໍ ຄື ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ. ພ້ອມນີ້ຍັງໄດ້ເຜີຍແຜ່ຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນຕື່ມອີກ. ທີ 9 ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງລາຊະອານາຈັກໄທ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວພ້ອມຄະນະ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ທ່ານນາງ ຄອງຄະນິດ ລັກຈະເລີນ ທີ່ໄດ້ມາປະຕິບັດໜ້າທີ່ການທູດຢູ່ ສປປ ລາວ ໃນຄັ້ງນີ້, ເຊິ່ງເປັນການຢັ້ງຢືນເຖິງຄວາມຮູ້ຄວາມສາມາດ ແລະ ຄວາມໄວ້ເນື້ອເຊື່ອໃຈຂອງລັດຖະບານ ແລະ ປະຊາຊົນໄທ ທີ່ໄດ້ມອບໜ້າທີ່ສຳຄັນ ແລະ ມີກຽດສະຫງ່າຕໍ່ທ່ານ. ຂ້າພະເຈົ້າເຊື່ອໝັ້ນຢ່າງຖ່ອງແທ້ວ່າ ດ້ວຍວິໄສທັດອັນກວ້າງໄກ ແລະ ຄວາມຊ່ຽວຊານຂອງທ່ານ ຈະເປັນຂົວຕໍ່ອັນສຳຄັນ ຊຸກຍູ້ສາຍພົວພັນມິດຕະພາບລາວ-ໄທ ໃຫ້ນັບມື້ຈະເລີນງອກງາມຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດພວກເຮົາ. ພ້ອມນີ້ຍັງເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເຄີຍມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ທ່ານນາງ ຄອງຄະນິດ ລັກຈະເລີນ ໄດ້ກ່າວມີຄຳເຫັນວ່າ ການເຂົ້າຢ້ຽມຢາມຄັ້ງນີ້ ເພື່ອສະແດງຄວາມຊົມເຊີຍໃນໂອກາດທີ່ທ່ານ ສິລິລາດ ທົງສິນທອງເພັງ ໄດ້ດຳລົງຕຳແໜ່ງເປັນປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຜູ້ໃໝ່ ແລະ ປຶກສາຫາລືແຜນຂໍປະຕິສັງຂອນວັດສີສະເກດ. ຈາກນັ້ນ ທ່ານ ສິລິລາດ ທົງສິນທອງເພັງ ຍັງໄດ້ລາຍງານສະພາບການພັດທະນາເສດຖະກິດຂອງນະຄອນຫຼວງວຽງຈັນ ແລະ ແຜນການຮ່ວມມືໃນຕໍ່ໜ້າ ເຊັ່ນ ສືບຕໍ່ຊຸກຍູ້ການຈັດກອງປະຊຸມຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ ລະຫວ່າງນະຄອນຫຼວງວຽງຈັນ ແລະ ຈັງຫວັດໜອງຄາຍ ຄັ້ງທີ 14 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນທ້າຍປີນີ້ໃຫ້ສຳເລັດ, ສະເໜີຊຸກຍູ້ໃຫ້ພາກສ່ວນທຸລະກິດຂອງປະເທດໄທເຂົ້າມາສຶກສາການລົງທຶນຢູ່ລາວ, ການແລກປ່ຽນບົດຮຽນກັບໂຄງການສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າໂອດອບຂອງປະເທດໄທ ແລະ ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ລາຍງານຕໍ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ກ່ຽວກັບແຜນການ 6 ເດືອນທ້າຍປີ 2026 ໂດຍຈະສຸມໃສ່ຫ້າວຽກງານບຸລິມະສິດດັ່ງນີ້. 1. ຄວບຄຸມອັດຕາແລກປ່ຽນໃຫ້ມີຄວາມສະຫງົບ, ໂດຍກຳນົດຂອບອັດຕາແລກປ່ຽນໃຫ້ມີຄວາມຍືດຫຍຸ່ນ, ພ້ອມທັງຮັກສາສ່ວນຕ່າງໆລະຫວ່າງອັດຕາແລກປ່ຽນຂອງທະນາຄານທຸລະກິດ ແລະ ຕະຫຼາດນອກລະບົບໃຫ້ຫຍັບໃກ້ເຂົ້າກັນ. ຄຸ້ມຄອງ ແລະ ພັດທະນາຕະຫຼາດແລກປ່ຽນຊື້ຂາຍເງິນຕາຕ່າງປະເທດມູນຄ່າສູງ ເພື່ອເປັນຊ່ອງທາງແລກປ່ຽນເງິນຕາຕ່າງປະເທດລະຫວ່າງລູກຄ້ານິຕິບຸກຄົນລາຍໃຫຍ່. 2. ຄວບຄຸມປະລິມານເງິນລວມ M2 ໃຫ້ມີຄວາມເໝາະສົມ, ໂດຍການປະຕິບັດນະໂຍບາຍເງິນຕາແບບປະສົມປະສານ, ພັດທະນາເຄື່ອງມືນະໂຍບາຍໃຫ້ຄົບຖ້ວນ ແລະ ສອດຄ່ອງກັບສະພາບການ, ເປັນຕົ້ນແມ່ນທົບທວນເຄື່ອງມືນະໂຍບາຍເງິນຕາໃນແຕ່ລະໄລຍະ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດ ທຫລ ໄລຍະສັ້ນສະກຸນເງິນກີບ ແລະ ສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດການລວມສູນບັນຊີຄັງເງິນ TSA ຢູ່ ທຫລ. 3. ຄຸ້ມຄອງເງິນຕາຕ່າງປະເທດໃຫ້ເຂັ້ມງວດ ແລະ ຫັນເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ໂດຍສະເພາະແມ່ນການຄຸ້ມຄອງລາຍຮັບທີ່ເປັນເງິນຕາຕ່າງປະເທດຈາກການສົ່ງອອກ. ພ້ອມທັງຕິດຕາມກະແສເງິນຕາຈາກກຸ່ມຜູ້ລົງທຶນຕ່າງປະເທດ, ສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງທີ່ກ່ຽວຂ້ອງ ເພື່ອດັດສົມຫົວໜ່ວຍນຳເຂົ້າ ແລະ ຈຳກັດໂຄຕາການນຳເຂົ້າ, ໂດຍສະເພາະແມ່ນຫ້າກຸ່ມສິນຄ້າບຸລິມະສິດ ຄືນ້ຳມັນເຊື້ອໄຟ, ຄຳ, ພາຫະນະ, ຢາປົວພະຍາດ, ປຸຍຝຸ່ນ ແລະ ເຄື່ອງອຸປະໂພກບໍລິໂພກ. ພິຈາລະນາດັດສົມເງິນຕາຕ່າງປະເທດ ໃຫ້ສະເພາະຜູ້ທີ່ວ່າໄດ້ຮັບອະນຸຍາດ, ຊຸກຍູ້ການນຳໃຊ້ເງິນກີບ ແລະ ຊຸກຍູ້ໃຫ້ຫົວໜ່ວຍທຸລະກິດນຳເຂົ້າສົ່ງອອກ ຫັນມານຳໃຊ້ສະກຸນເງິນທ້ອງຖິ່ນ ຄືສະກຸນເງິນກີບດົ້ງ, ກີບຢວນ, ກີບບາດ ເພື່ອຊຳລະຄ່າສິນຄ້າ, ບໍລິການ ແລະ ການລົງທຶນ. ປັບປຸງຮ່າງຍຸດທະສາດຄຸ້ມຄອງໜີ້ສິນຕ່າງປະເທດ ແລະ ອອກນິຕິກຳກ່ຽວກັບການຄຸ້ມຄອງທຸລະກິດຄຳຢູ່ ສປປ ລາວ ໃຫ້ມີຄວາມຮັດກຸມຂຶ້ນຕື່ມ. ສີ່ ແມ່ນສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ຄົ້ນຄວ້າກົນໄກການກຳນົດລາຍການສິນຄ້າ ເພື່ອສ້າງໂຄງສ້າງລາຄາ ແລະ ມາດຕະການໃນການຄຸ້ມຄອງລາຄາສິນຄ້າທີ່ມີຜົນກະທົບໄວຕໍ່ກັບການດຳລົງຊີວິດປະຈຳວັນ, ໂດຍສະເພາະແມ່ນກຸ່ມຕົ້ນທຶນການຜະລິດສິນຄ້າ, ບໍ່ວ່າຈະເປັນແນວພັນພືດ, ຝຸ່ນວິທະຍາສາດ, ຫົວອາຫານ ແລະ ກໍກຸ່ມຢາປົວພະຍາດ. ນອກຈາກນີ້ຈະສ້າງຕະຫຼາດມູນຄ່າເພີ່ມ, ໂດຍສະເພາະແມ່ນການຕະຫຼາດປະມູນສິນຄ້າ ເພື່ອເພີ່ມປະສິດທິພາບໃນການຄຸ້ມຄອງລາຄາສິນຄ້າ. ແລະ ຫ້າ ແມ່ນສືບຕໍ່ຊຸກຍູ້ການຜະລິດ ໂດຍການຊຸກຍູ້ທະນາຄານທຸລະກິດໃຫ້ສະໜອງສິນເຊື່ອທີ່ມີຄຸນນະພາບ, ມີລະບົບການຄຸ້ມຄອງທີ່ຮັດກຸມ, ທັນສະໄໝ, ທົ່ວເຖິງ ແລະ ມີຈຸດສຸມ. ຕໍ່ກັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ຈະສືບຕໍ່ພິຈາລະນາແຫຼ່ງທຶນໃຫ້ສະເພາະຫົວໜ່ວຍທີ່ວ່າຜ່ານການເຫັນດີອະນຸມັດຈາກຄະນະຮັບຜິດຊອບໃນປີ 2025 ເທົ່ານັ້ນ. ສຳລັບນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແມ່ນຈະສືບຕໍ່ສົມທົບດອກຕາມແຜນການທີ່ກຳນົດໄວ້. ນອກຈາກນີ້ຈະສືບຕໍ່ປະຕິບັດນະໂຍບາຍສິນເຊື່ອຜ່ານກອງທຶນຕ່າງໆ ເຊັ່ນວ່າກອງທຶນສົ່ງເສີມ SME ແລະ ກອງທຶນການສົ່ງເສີມການເຂົ້າເຖິງແຫຼ່ງທຶນໃນ ສປປ ລາວ ຫຼືວ່າ LAFF ເພື່ອສົ່ງເສີມຫົວໜ່ວຍທຸລະກິດ SME, ຄົ້ນຄວ້ານະໂຍບາຍສິນເຊື່ອໃນຂະແໜງກະສິກຳ, ອຸດສາຫະກຳປຸງແຕ່ງ, ສິນເຊື່ອສຳລັບການຜະລິດເພື່ອສົ່ງອອກ ແລະ ທົດແທນການນຳເຂົ້າ ໂດຍການ ໃນວັນທີ 7 ກໍລະກົດ 2026 ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດພັດທະນາອຸດສາຫະກຳຈີນ ລອງຮຸ່ນ ຈຳກັດ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາຄວາມເປັນໄປໄດ້ໃນການສ້າງໂຮງງານປະກອບ ແລະ ຜະລິດໂດຣນ, ເຄື່ອງກົນຈັກ EV ເພື່ອນຳໃຊ້ໃນຂົງເຂດກະສິກຳ, ການສຳຫຼວດທີ່ດິນ, ການປ້ອງກັນໄຟປ່າ, ການກູ້ໄພສຸກເສີນໃນຊົນນະບົດ ແລະ ການຕິດຕາມຮັກສາສິ່ງແວດລ້ອມ, ເຊິ່ງວ່າຈັດຂຶ້ນທີ່ນະຄອນຫຼວງວຽງຈັນ. ຕາງໜ້າລົງນາມໂດຍທ່ານ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ແລະ ທ່ານ ລີຈີ ປະທານບໍລິສັດ, ທ່ານ ພັນເອກ ໄພວັນ ອາລິຍະທຳ ຮອງຫົວໜ້າກົມສູ້ຮົບ ກະຊວງປ້ອງກັນປະເທດ, ທ່ານ ປະທານ ເຊິງຊຽງ ປະທານບໍລິສັດ AB ການຄ້າຂາອອກຂາເຂົ້າ ຈຳກັດຜູ້ດຽວ. ໃຫ້ກຽດເຂົ້າຮ່ວມເປັນສັກຂີພິຍານໂດຍທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ຈຸດປະສົງແມ່ນເພື່ອສຶກສາຄວາມເປັນໄປໄດ້ໃນການສ້າງໂຮງງານຜະລິດອຸປະກອນປະກອບໂດຣນ ແລະ ພັດທະນາລະບົບໂດຣນ, ເຄື່ອງກົນຈັກ EV ເພື່ອນຳໃຊ້ໃນຂົງເຂດກະສິກຳ, ການສຳຫຼວດທີ່ດິນ, ການປ້ອງກັນໄຟປ່າ, ການກູ້ໄພສຸກເສີນໃນຊົນນະບົດ ແລະ ການຕິດຕາມຮັກສາສິ່ງແວດລ້ອມ. ແນໃສ່ເພີ່ມທະວີການພົວພັນຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ໃນການສົ່ງເສີມການຜະລິດ, ປະກອບເຄື່ອງກົນຈັກທັນສະໄໝ ແລະ ເປັນເຄື່ອງມືທີ່ສຳຄັນໃນການສະໜັບສະໜູນການຈັດຕັ້ງປະຕິບັດຍຸດທະສາດກະສິກຳ, ແຜນພັດທະນາຂອງຂະແໜງການກະສິກຳ ແລະ ສິ່ງແວດລ້ອມ, ສອດຄ່ອງກັບການຈັດຕັ້ງປະຕິບັດຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມການຜະລິດກະສິກຳເພື່ອຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການ, ການຜະລິດກະສິກຳເພື່ອເປັນສິນຄ້າຊົມໃຊ້ພາຍໃນ ແລະ ສົ່ງອອກ, ການຄຸ້ມຄອງ, ພັດທະນາ ແລະ ນຳໃຊ້ຊັບພະຍາກອນປ່າໄມ້ແບບຍືນຍົງ, ພ້ອມທັງເປັນການສ້າງຄວາມເຂັ້ມແຂງດ້ານເຕັກໂນໂລຊີທີ່ທັນສະໄໝເຂົ້າໃນວຽກງານກະສິກຳ ແລະ ສິ່ງແວດລ້ອມຢູ່ ສປປ ລາວ ຂອງພວກ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນລາຍງານວ່າ ໃນວັນທີ 6 ກໍລະກົດ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຮັບການລາຍງານຈາກພົນລະເມືອງດີວ່າ ມີກຸ່ມຄົນຈຳນວນໜຶ່ງຢູ່ເຂດບ້ານຫ້ວຍຕົມ ເມືອງສັງທອງ ນະຄອນຫຼວງວຽງຈັນ ມີພຶດຕິກຳການເຄື່ອນໄຫວທີ່ຜິດປົກກະຕິ. ຈາກນັ້ນເຈົ້າໜ້າທີ່ໜ່ວຍງານວິຊາສະເພາະໄດ້ລົງເກັບກຳຂໍ້ມູນເຫັນວ່າມີຄວາມຈິງ, ຈຶ່ງໄດ້ສົມທົບກັບເຈົ້າໜ້າທີ່ ປກສ ກຸ່ມ 5 ບ້ານຊໍ ແລະ ອຳນາດການປົກຄອງບ້ານຫ້ວຍຕົມ ລົງກວດກາສະຖານທີ່ດັ່ງກ່າວ, ສາມາດກັກຕົວເປົ້າໝາຍຄົນສັນຊາດຈີນທັງໝົດ 26 ຄົນ, ພ້ອມຂອງກາງຄື ຄອມພິວເຕີຕັ້ງໂຕະຈຳນວນ 24 ໜ່ວຍ, ໂທລະສັບມືຖື 75 ໜ່ວຍ, ໂຕະ 5 ໜ່ວຍ ແລະ ຕັ່ງ 26 ໜ່ວຍ. ຜ່ານການສືບສວນສອບສວນເບື້ອງຕົ້ນ, ພວກກ່ຽວຮັບສາລະພາບວ່າ ໄດ້ເຄື່ອນໄຫວສໍ້ໂກງຊັບໂດຍການຮູບແບບການຊັກຊວນບຸກຄົນໃຫ້ມາລົງທຶນໃນການຊື້ຫຸ້ນຂອງປະເທດເກົາຫຼີ, ໂດຍພວກກ່ຽວໄດ້ໂພສລົງໂຄສະນາແອັບພລິເຄຊັນ Telegram ຊື່ 6666 ເພື່ອໃຫ້ບຸກຄົນຫຼົງເຊື່ອຊື້ຫຸ້ນດັ່ງກ່າວ. ປັດຈຸບັນເຈົ້າໜ້າທີ່ໄດ້ນຳຕົວເປົ້າໝາຍໄປໄວ້ສູນຄຸມຂັງຊົ່ວຄາວ ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເພື່ອສືບສວນ, ສອບສວນ, ຂະຫຍາຍຜົນຄະດີໃຫ້ມີຄວາມກະຈ່າງແຈ້ງຄົບຖ້ວນ ແລະ ດຳເນີນຕາມຂັ້ນຕອນຂອງກົດໝາຍຢ່າງ ສຳລັບວຽກງານດັ່ງກ່າວນີ້ໄດ້ມີການຈັດຂຶ້ນເປັນພິທີປ່ອຍປາຄືນສູ່ທຳມະຊາດ ເນື່ອງໃນໂອກາດວັນປ່ອຍປາ ແລະ ອະນຸລັກສັດນ້ຳສັດປ່າແຫ່ງຊາດ 13 ກໍລະກົດ ປະຈຳປີ 2026 ເຊິ່ງນີ້ເປັນອີກໜຶ່ງປີທີ່ທາງເມືອງຈະປ່ອຍປາໃຫ້ໄດ້ທັງໝົດເຖິງ 200,000 ໂຕ ເພື່ອເພີ່ມຄວາມອຸດົມສົມບູນໃຫ້ແກ່ທຳມະຊາດ ແລະ ຟື້ນຟູລະບົບນິເວດໃນທ້ອງຖິ່ນ. ໃນຄ່ຳວັນທີ 10 ກໍລະກົດ 2026 ນີ້, ທາງຄະນະກຳມະການປົກຄອງເມືອງປາກງື່ມ ໄດ້ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຄະນະພັກຮາກຖານກຸ່ມ, ອົງການປົກຄອງບ້ານ ແລະ ປະຊາຊົນບ້ານນາຝາຍ ໄດ້ຈັດເປັນພິທີປ່ອຍປາຢູ່ທີ່ໜອງກຸດສິມ ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ, ມີຄະນະພັກ, ອົງການປົກຄອງບ້ານ, ນັກທຸລະກິດ ແລະ ປະຊາຊົນເຂົ້າຮ່ວມ. ໃນພິທີ, ທ່ານ ຂັນຄຳ ແສງດາວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໄດ້ລາຍງານຕໍ່ພິທີວ່າ, ໂດຍໄດ້ອີງໃສ່ການຈັດຕັ້ງປະຕິບັດຕາມແຜນຂອງກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກເມືອງປະຈຳປີ 2021 ຈົນເຖິງປີ 2025 ແມ່ນໄດ້ຈັດພິທີປ່ອຍປາ ແລະ ສັດນ້ຳໄດ້ທັງໝົດ 1 ລ້ານກວ່າໂຕ. ສຳລັບແຜນການໃນປີ 2026 ນີ້, ແຜນປ່ອຍປາທົ່ວເມືອງມີຈຳນວນ 200,000 ໂຕ ແລະ ປ່ອຍໃນມື້ນີ້ແມ່ນມີຈຳນວນ 50,000 ໂຕນັ້ນເອງ. ພາຍຫຼັງປ່ອຍສຳເລັດຈະສືບຕໍ່ປຸກລະດົມບ່ອນທີ່ມີເງື່ອນໄຂ, ສຳນັກງານຫ້ອງການຕະຫຼອດຮອດບ້ານ, ສືບຕໍ່ປ່ອຍປາລົງສູ່ຫ້ວຍຮ່ອງຄອງບຶງ, ອ່າງເກັບນ້ຳ ແລະ ບັນດາໜອງລ້ຽງປາຂອງປະຊາຊົນຕາມເງື່ອນໄຂຄວາມສາມາດຂອງຕົນ. ຫຼັງຈາກນັ້ນ, ທ່ານ ທົດສະກັນ ໄກສອນເພັດ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ກ່າວເປີດພິທີ, ເຊິ່ງບາງຕອນທ່ານໄດ້ກ່າວວ່າ, ມື້ນີ້ພວກເຮົາໄດ້ຮ່ວມກັນປ່ອຍປາຄືນສູ່ທຳມະຊາດ. ປາດັ່ງກ່າວໄດ້ມາຈາກການປະກອບສ່ວນຂອງອົງການປົກຄອງເມືອງ, ຫົວໜ່ວຍທຸລະກິດ, ຜູ້ປະກອບການ ຕະຫຼອດຮອດປະຊາຊົນ ເພື່ອພ້ອມກັນສືບຕໍ່ຂະຫຍາຍແນວພັນໃຫ້ຫຼາຍຂຶ້ນນັ້ນເອງ. ແລະ ໃນນີ້ເນາະທ່ານຜູ້ຊົມ ຖືໄດ້ວ່າເປັນອີກໜຶ່ງວຽກງານທີ່ເພິ່ນໄດ້ຈັດຂຶ້ນ ເພື່ອພ້ອມກັນສືບຕໍ່ຂະຫຍາຍແນວພັນໃຫ້ຫຼາຍຂຶ້ນ ເພື່ອຮັບປະກັນໃຫ້ຊັບພະຍາກອນນ້ຳມີຄວາມຍືນຍົງ ແລະ ອຸດົມສົມບູນ, ຮຽກຮ້ອງມາຍັງປະຊາຊົນ ແລະ ທຸກພາກສ່ວນ ຈົ່ງພ້ອມກັນຮ່ວມມື ງົດເວັ້ນການເຮັດຕ້ອນ ຫຼື ນຳເອົາເຄື່ອງມືມາດັກຈັບປາໃສ່ຕາມຮ່ອງຫ້ວຍຄອງບຶງ ແລະ ໜອງນ້ຳຕ່າງໆ, ພ້ອມທັງຫາປາດ້ວຍວິທີທີ່ຜິດກົດລະບຽບຢ່າງເດັດຂາດ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພິທີທີ່ເພິ່ນໄດ້ມີການຈັດຂຶ້ນຢູ່ທີ່ທາງເມືອງປາກງື່ມ. ອັນນີ້ກໍຖືໄດ້ວ່າເປັນອີກ ກອງປະຊຸມຄັ້ງດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ຢູ່ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພອນຈັນ ແພງພູວັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳຕັນ ສົມພັນວິໄລ ປະທານທີ່ປຶກສາບໍລິສັດ ESL ຈຳກັດ, ພ້ອມດ້ວຍຜູ້ປະກອບການທຸລະກິດໂຮງແຮມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ພອນຈັນ ແພງພູວັນ ໄດ້ມີຄຳເຫັນຕໍ່ກອງປະຊຸມ, ໂດຍໄດ້ເນັ້ນໜັກວ່າ ອຸດສາຫະກຳໂຮງແຮມ ແລະ ການບໍລິການ ແມ່ນໜຶ່ງໃນເສົາຄ້ຳທີ່ຊຸກຍູ້ເສດຖະກິດຂອງປະເທດລາວເຮົາ. ໃນຂະນະດຽວກັນ, ການເຕີບໂຕນີ້ກໍມາພ້ອມກັບຄວາມຮັບຜິດຊອບອັນໃຫຍ່ຫຼວງຕໍ່ການປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ. ໂຄງການລາວຍືນຍາວໄດ້ຖືກສ້າງຕັ້ງຂຶ້ນເພື່ອຕອບໂຈດນີ້, ໂດຍມີຈຸດປະສົງຫຼັກໃນການສົ່ງເສີມໃຫ້ຜູ້ປະກອບການຫັນມາສ້າງຈິດສຳນຶກ ແລະ ຈັດຕັ້ງປະຕິບັດການດຳເນີນທຸລະກິດທີ່ເປັນມິດຕໍ່ສິ່ງແວດລ້ອມ, ໂດຍເນັ້ນໃສ່ການນຳໃຊ້ຊັບພະຍາກອນຢ່າງມີປະສິດທິພາບ, ເພື່ອໃຫ້ບັນດາທ່ານຜູ້ປະກອບການໄດ້ເຂົ້າໃຈຢ່າງຊັດເຈນ. ກິດຈະກຳຫຼັກຂອງໂຄງການພວກເຮົາຈະໄດ້ສຸມໃສ່ສາມເສົາຄ້ຳຫຼັກທີ່ສຳຄັນນຳກັນ. ເຊິ່ງໃນນີ້ກໍຕ້ອງໄດ້ໃຫ້ທ່ານຜູ້ຊົມໄດ້ຕິດຕາມເບິ່ງສຳລັບສາມເສົາຄ້ຳຫຼັກທີ່ສຳຄັນ, ເຊິ່ງໃນນີ້ມີທັງການຫຼຸດຜ່ອນການນຳໃຊ້ພະລັງງານໄຟຟ້າ, ມຸ່ງເນັ້ນການແນະນຳ ແລະ ການຝຶກອົບຮົມໃຊ້ເຕັກໂນໂລຊີໄປ ປະຢັດພະລັງງານ ຢ່າງເຊັ່ນ ດອກໄຟ LED, ລະບົບຄວບຄຸມໄຟຟ້າອັດສະລິຍະ ແລະ ພະລັງງານແສງອາທິດ, ພ້ອມທັງສ້າງຄວາມຕື່ນຕົວໃຫ້ກັບພະນັກງານ ແລະ ແຂກທີ່ມາພັກເຊົາ. ການຄຸ້ມຄອງ ແລະ ຫຼຸດຜ່ອນການນຳໃຊ້ນ້ຳປະປາ, ເນັ້ນການກວດກາປ້ອງກັນການຮົ່ວໄຫຼ, ຕິດຕັ້ງອຸປະກອນປະຢັດນ້ຳ ແລະ ຮຽກຮ້ອງໃຫ້ແຂກມີສ່ວນຮ່ວມໃນການຫຼຸດຜ່ອນປະລິມານການຊັກຟອກ ໂດຍການປ່ຽນຜ້າເຊັດຕົວ ຫຼື ຜ້າປູບ່ອນນອນຕາມຄວາມສະໝັກໃຈ. ການຄຸ້ມຄອງ ແລະ ຫຼຸດຜ່ອນຂີ້ເຫຍື້ອໃນສັງຄົມ ໂດຍນຳໃຊ້ຫຼັກການ 3Rs ຫຼຸດຜ່ອນ, ນຳມານຳໃຊ້ຄືນ, ນຳໄປປ່ຽນຮູບ, ຫຼຸດຜ່ອນການໃຊ້ຢາງພລາສຕິກທີ່ໃຊ້ຄັ້ງດຽວຖິ້ມ, ແຍກຂີ້ເຫຍື້ອຢ່າງຖືກວິທີ ແລະ ນຳເສດອາຫານໄປເຮັດເປັນຝຸ່ນບົ່ມ ຫຼື ມອບໃຫ້ແກ່ຟາມລ້ຽງສັດ. ແລະ ໃນນີ້ທ່ານ ພອນຈັນ ແພງພູວັນ ໄດ້ກ່າວຕື່ມວ່າ ການເຂົ້າຮ່ວມມາດຕະຖານໂຮງແຮມສີຂຽວບໍ່ແມ່ນພາລະ, ແຕ່ມັນຄືໂອກາດ, ໂອກາດໃນການຫຼຸດຜ່ອນຕົ້ນທຶນການບໍລິຫານຈັດການໃນໄລຍະຍາວ, ພ້ອມທັງສ້າງພາບພົດທີ່ດີ ແລະ ເພີ່ມຂີດຄວາມສາມາດໃນການແຂ່ງຂັນ, ເພາະນັກທ່ອງທ່ຽວຍຸກໃໝ່ທົ່ວໂລກຕ່າງກໍເລືອກໃຊ້ບໍລິການໂຮງແຮມທີ່ມີຄວາມຮັບຜິດຊອບຕໍ່ສິ່ງແວດລ້ອມ. ຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນກັນເລີຍທ່ານຜູ້ຊົມ, ເພິ່ນຈຶ່ງໄດ້ຈັດເປັນກອງປະຊຸມຮ່ວມມືກ່ຽວກັບການຮັກສາມາດຕະຖານໂຮງແຮມສີຂຽວທີ່ເປັນ ກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 6 ກໍລະກົດ 2026 ທີ່ຜ່ານມາ, ໂດຍການເປັນປະທານຂອງທ່ານສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຄະນະພັກ, ຄະນະນຳ, ເລຂາໜ່ວຍພັກ, ຫົວໜ້າຫ້ອງການ, ບັນດາກົມ ແລະ ສະມາຊິກພັກເຂົ້າຮ່ວມ. ທ່ານສະຫາຍ ບຸນມາ ດວງມາລາສິນ ຄະນະບໍລິຫານງານພັກ, ຫົວໜ້າກົມຈັດຕັ້ງ ກໍໄດ້ຜ່ານບົດສະຫຼຸບໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ມະຕິຕົກລົງຂອງຄະນະບໍລິຫານງານພັກ, ອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຮັບຮອງເອົາຫົວໜ່ວຍ ກໍຄືໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຈຳນວນຫົກໜ່ວຍພັກ ກໍຄື ໜ່ວຍພັກຫ້ອງການ, ໜ່ວຍພັກກົມຈັດຕັ້ງ, ໜ່ວຍພັກກົມການເງິນ, ໜ່ວຍພັກກົມຕິດຕາມກວດກາຄ້າຍຄຸມຂັງດັດສ້າງ, ໜ່ວຍພັກກົມຕິດຕາມກວດກາການດຳເນີນຄະດີອາຍາ ແລະ ໜ່ວຍພັກກົມຕິດຕາມກວດກາການປະຕິບັດກົດໝາຍ. ນອກຈາກນີ້ ຍັງໄດ້ຜ່ານແຜນການຮັບຮອງ ແລະ ຈັບມືສ້າງຂະບວນການແຂ່ງຂັນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ຂອງບັນດາໜ່ວຍພັກອີກດ້ວຍ. ໃນໂອກາດດັ່ງກ່າວ, ທ່ານສະຫາຍນາງ ລີວົງ ລາວລີ ໄດ້ມີຄຳເຫັນ ແລະ ເນັ້ນມາຍັງຄະນະໜ່ວຍພັກ ແລະ ສະມາຊິກພັກທຸກສະຫາຍ ຈົ່ງພ້ອມກັນຍົກສູງຄວາມເປັນແບບຢ່າງ, ນຳພາໃນຂົງເຂດທີ່ຕົນຮັບຜິດຊອບ, ສືບຕໍ່ຮັກສາມູນເຊື້ອ ແລະ ເສີມຂະຫຍາຍສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ອົງຄະນະພັກ, ອົງການໄອຍະການປະຊາຊົນສູງສຸດ, ຮັບປະກັນທາງດ້ານຄຸນນະພາບ ແລະ ປະລິມານ, ເພີ່ມທະວີຫົວຄິດປະດິດສ້າງໃຫ້ຫຼາຍຂຶ້ນ, ຖືເອົາຜົນສຳເລັດຂອງການປະຕິບັດໜ້າທີ່ວຽກງານເປັນໄມ້ຫຼ້າວັດແທກ, ສ້າງຄວາມສາມັກຄີ, ຄວາມເປັນເອກະພາບພາຍໃນກົມກອງໃຫ້ໜັກແໜ້ນ, ເຂັ້ມແຂງ ແລະ ປອດໃສ ແລະ ມີຄວາມພົ້ນເດັ່ນຟົດຟື້ນ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນ. ສຳລັບກອງປະຊຸມດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນຄັ້ງວັນທີ 9 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງທ່ານນາງ ນວນຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ຄາລີນາ ໂລເປສ ຫົວໜ້າແຜນງານໂພຊະນາການ ອົງການຢູນິເຊັບປະຈຳ ສປປ ລາວ, ມີຜູ້ຕາງໜ້າຈາກບັນດາກະຊວງ, ກົມທີ່ກ່ຽວຂ້ອງ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ນວນຄຳ ຈັນທະບູລີ ໄດ້ມີຄຳເຫັນເປີດກອງປະຊຸມບາງຕອນວ່າ, ກອງປະຊຸມໃນຄັ້ງນີ້ແມ່ນມີເປົ້າໝາຍສຳຄັນໃນການຮ່ວມກັນຄົ້ນຄວ້າ, ປະກອບຄຳເຫັນ ແລະ ຮັບຮອງດ້ານວິຊາການຕໍ່ຄູ່ມືດັ່ງກ່າວ, ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ເຊິ່ງເປັນການຫັນປ່ຽນ ແລະ ຂະຫຍາຍຂອບເຂດວຽກງານໂພຊະນາການ ຈາກໄລຍະ 1,000 ວັນທຳອິດຂອງຊີວິດ ມາເປັນ 7,000 ວັນ ນັບແຕ່ມື້ຖືພາຈົນເຖິງເກນອາຍຸໄວໜຸ່ມມັດທະຍົມສຶກສາ, ເພື່ອຮັບປະກັນການພັດທະນາຮ່າງກາຍ, ມັນສະໝອງ, ສະຕິປັນຍາຂອງເດັກໃນໄລຍະການຈະເລີນເຕີບໂຕຢ່າງສົມບູນ. ພ້ອມດຽວກັນນີ້, ກະຊວງສຶກສາທິການ ແລະ ກິລາ ຍັງໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງອົງການຢູນິເຊັບ ທີ່ໄດ້ໃຫ້ການຊຸກຍູ້ທາງດ້ານງົບປະມານ ແລະ ວິຊາການ, ພ້ອມທັງຮຽກຮ້ອງໃຫ້ບັນດາກົມກອງທີ່ກ່ຽວຂ້ອງ ຮີບຮ້ອນປະສານງານ ແລະ ວາງແຜນຈັດຕັ້ງປະຕິບັດຕົວຈິງ ໃຫ້ສອດຄ່ອງກັບແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 ເພື່ອຮ່ວມກັນສ້າງອະນາຄົດທີ່ສົດໃສໃຫ້ແກ່ເດັກນ້ອຍ ແລະ ໄວໜຸ່ມລາວ. ໃນຄ່ຳວັນທີ 8 ກໍລະກົດ 2026, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຫ້ອງການອຸດສາຫະກຳ ແລະ ການຄ້າເມືອງສີໂຄດຕະບອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວ ແລະ ເຮັດວຽກຢູ່ທີ່ຕະຫຼາດລາວອົດຊີ ເຊິ່ງມີຄະນະຈັດຕັ້ງຈັດສັນຕະຫຼາດ ແລະ ແມ່ຄ້າຊາວຂາຍເຂົ້າຮ່ວມດ້ວຍກັນ. ໃນໂອກາດນີ້, ທ່ານນາງ ວັນມະນີ ພິມມະສານ ກໍໄດ້ມີຄຳເຫັນກ່າວວ່າ, ຈຸດປະສົງຂອງການລົງມາໃນຄັ້ງນີ້ ເພື່ອປຶກສາຫາລືຮ່ວມກັບຄະນະຮັບຜິດຊອບຈັດສັນຕະຫຼາດ ໃນການຮ່ວມກັນແກ້ໄຂບັນຫາລາຄາສິນຄ້າ, ວາງແຜນການສະໜອງສິນຄ້າໃນໄລຍະລະດູຝົນ, ພ້ອມທັງຊອກຫາແນວທາງຮ່ວມກັນໃນການຄຸ້ມຄອງລາຄາ ບໍ່ໃຫ້ມີການເອົາລັດເອົາປຽບລະຫວ່າງຜູ້ຊື້ ແລະ ຜູ້ຂາຍ. ນອກຈາກນີ້ກໍເພື່ອເປັນການຕອບສະໜອງຕໍ່ຄຳຖາມ ແລະ ຫາງສຽງຂອງສັງຄົມທີ່ຕັ້ງຂຶ້ນວ່າ ເປັນຫຍັງລາຄານ້ຳມັນທີ່ມີທ່າອ່ຽງຫຼຸດລົງ, ແຕ່ລາຄາສິນຄ້າປະເພດຕ່າງໆຍັງບໍ່ຫຼຸດລົງ, ເຊິ່ງຜ່ານມາທາງພາກລັດໄດ້ມີການປະສານງານ ແລະ ເຮັດວຽກຮ່ວມກັບບັນດາບໍລິສັດຜູ້ນຳເຂົ້າສົ່ງອອກຢ່າງໃກ້ຊິດຕິດແທດ. ເຊິ່ງໃນກອງປະຊຸມຮ່ວມກັນ, ຜູ້ເຂົ້າຮ່ວມກໍໄດ້ມີການຢືນຢັນວ່າສິນຄ້າບາງລາຍການແມ່ນໄດ້ມີການປັບລາຄາຫຼຸດລົງແລ້ວ. ທາງຜູ້ນຳເຂົ້າໄດ້ສະເໜີໃຫ້ມີການກວດກາ ແລະ ປຶກສາຫາລືຕື່ມກັບຊຸມຊາວຄ້າຂາຍຍ່ອຍ ເພື່ອຊອກຫາສາເຫດທີ່ແທ້ຈິງ, ບໍ່ໃຫ້ມີການໂຍນຄວາມຮັບຜິດຊອບໃຫ້ກັນໄປມານັ້ນເອງ. ເຊິ່ງວ່າໃນກອງປະຊຸມຍັງໄດ້ຍົກໃຫ້ເຫັນເຖິງຫ້າປະເດັນຫຼັກ ເພື່ອປຶກສາຫາລື ແລະ ວາງແຜນຈັດຕັ້ງປະຕິບັດໃນໄລຍະຕໍ່ໜ້າ ເປັນຕົ້ນກໍຄື ການສະໜອງສິນຄ້າໃນໄລຍະລະດູຝົນ ເພື່ອການຮ່ວມມືລະຫວ່າງຄະນະຈັດສັນຕະຫຼາດ ແລະ ຊາວຄ້າຂາຍ ໃນການກະກຽມສະໜອງສິນຄ້າໃຫ້ພຽງພໍ, ການຄຸ້ມຄອງລາຄາສິນຄ້າ, ມາດຕະການໃນການຕິດຕາມ, ກວດກາ ແລະ ຄຸ້ມຄອງ, ພ້ອມທັງຊ່ວຍເຫຼືອຊາວຄ້າຂາຍພາຍໃນຕະຫຼາດໃຫ້ສາມາດດຳເນີນທຸລະກິດໄດ້ຢ່າງສົມເຫດສົມຜົນ. ການຮັບຟັງຂໍ້ຫຍຸ້ງຍາກ, ການເປີດໂອກາດໃຫ້ແກ່ຊາວຄ້າຂາຍໄດ້ສະເໜີຂໍ້ຫຍຸ້ງຍາກ ແລະ ຂໍ້ຄິດເຫັນຕ່າງໆ ຕໍ່ກັບນະໂຍບາຍ ແລະ ການຈັດຕັ້ງປະຕິບັດຂອງທາງພາກລັດ, ການເຊື່ອມໂຍງ ແລະ ການຊຸກຍູ້ການຜະລິດ. ຜ່ານມາ ໄດ້ມີການຊຸກຍູ້ໃຫ້ຕະຫຼາດລາວອົດຊີເຮັດວຽກຮ່ວມກັບແຂວງໄຊສົມບູນ, ໂດຍໄດ້ສົ່ງຄະນະຮັບຜິດຊອບລົງໄປຕິດຕາມ ແລະ ຊ່ວຍເຫຼືອ ເພື່ອຊຸກຍູ້ການນຳເອົາຜະລິດຕະພັນຈາກແຂວງໄຊສົມບູນມາສະໜອງໃຫ້ແກ່ຕະຫຼາດ, ເພື່ອຮັບປະກັນການສະໜອງອາຫານໃຫ້ແກ່ຊາວນະຄອນຫຼວງວຽງຈັນໄດ້ຢ່າງທົ່ວເຖິງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງກອງປະຊຸມທີ່ສຳຄັນ ເພື່ອເປັນການຈັດຂຶ້ນເພື່ອແກ້ໄຂບັນຫາ ແລະ ລາຄາສິນຄ້າຢູ່ທີ່ຕະຫຼາດລາວອົດຊີ ນະຄອນຫຼວງວຽງຈັນ, ທ່ານຜູ້ຊົມ. ໃນທ້າຍອາທິດທີ່ຜ່ານມາ, ຢູ່ທີ່ສູນກະສິກຳສະອາດ ໄດ້ລົງຢ້ຽມຢາມທັດສະນະສຶກສາ ແລກປ່ຽນບົດຮຽນການປູກໝາກເຜັດທີ່ເປັນມິດຕໍ່ສິ່ງແວດລ້ອມ ຢູ່ທີ່ບ້ານຊຽງຄວນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ, ທ່ານ ຂັນແກ້ວ ເມືອງວັງ ຮອງຫົວໜ້າຂະແໜງປູກຝັງ, ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ມີຕາງໜ້າຈາກກົມປູກຝັງ, ກົມສົ່ງເສີມກະສິກຳ ແລະ ສະຫະກອນ, ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ຂະແໜງປູກຝັງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ຊາວສວນເຂົ້າຮ່ວມດ້ວຍກັນ. ຈຸດປະສົງຂອງການທັດສະນະສຶກສາໃນຄັ້ງນີ້ ແມ່ນເພື່ອແລກປ່ຽນບົດຮຽນກ່ຽວກັບເຕັກນິກການປູກໝາກເຜັດທີ່ເປັນມິດຕໍ່ສິ່ງແວດລ້ອມ, ເຊິ່ງຜູ້ເຂົ້າຮ່ວມໄດ້ແລກປ່ຽນບົດຮຽນເທື່ອນີ້ ຈະໄດ້ນຳເອົາບົດຮຽນເພື່ອໄປຈັດຕັ້ງປະຕິບັດໃນພື້ນທີ່ທຳການຜະລິດໃນເຂດທ້ອງຖິ່ນຂອງຕົນ, ເພື່ອແນໃສ່ການຜະລິດໃຫ້ມີຄວາມປອດໄພ ແລະ ໃຫ້ມີປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ, ໂດຍສະເພາະ ກໍຄືການຜະລິດທີ່ເປັນມິດຕໍ່ສິ່ງແວດລ້ອມ, ໃຫ້ມີຄວາມຍືນຍົງ ແລະ ສາມາດໃຫ້ມີການຜະລິດໄດ້ຕະຫຼອດປີ, ຫຼຸດຜ່ອນການນຳໃຊ້ສານເຄມີ ແລະ ເປັນການສ້າງລາຍຮັບເພີ່ມ ແລະ ຫຼຸດຜ່ອນການນຳເຂົ້າຜົນຜະລິດຈາກຕ່າງປະເທດ, ສົ່ງເສີມການຜະລິດພາຍໃນໃຫ້ນັບມື້ມີຄວາມເພີ່ມທະວີຂຶ້ນຢູ່ເລື້ອຍໆ. ສຳລັບການຢ້ຽມຢາມທັດສະນະສຶກສາແລກປ່ຽນບົດຮຽນໃນຄັ້ງນີ້ ກໍໄດ້ມີການຮັບຟັງການບັນຍາຍສົນທະນາ ແລະ ສາທິດການກະກຽມພື້ນທີ່ປູກ, ການວາງລະບົບນ້ຳ, ການໃສ່ຝຸ່ນ ແລະ ການບົວລະບັດຮັກສາຕົ້ນໝາກເຜັດ ຈາກພະນັກງານວິຊາການຂອງສູນກະສິກຳສະອາດນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ເພິ່ນກໍໄດ້ມີການຈັດຂຶ້ນຢູ່ທີ່ເມືອງຫາດຊາຍຟອງ, ລົດຫົວລາກມາສືບສວນສອບສວນ. ເຊິ່ງໃນນີ້ທາງ ປກສ ແຂວງວຽງຈັນ ໄດ້ມີການລາຍງານໃນຄ່ຳວັນທີ 7 ເມສາ 2026 ໃນເວລາ 10 ໂມງ 30 ນາທີ, ເຈົ້າໜ້າທີ່ຕຳຫຼວດພະແນກຈະລາຈອນ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງວຽງຈັນ ໄດ້ລົງສົມທົບກັບກອງບັນຊາການ ປກສ ເມືອງກາສີ ລັດກວດຄົ້ນລົດຫົວລາກ ແລະ ຫາງລາກ ຍີ່ຫໍ້ FAW ສີແດງ, ໝາຍເລກທະບຽນ ບກ 5970 ຫຼວງນ້ຳທາ ແລະ ຫາງລາກຍີ່ຫໍ້ CIMC ໝາຍເລກທະບຽນ 5971 ພ້ອມທັງກັກຕົວທ້າວ ເຢຍຢ່າງ ຢູ່ບ້ານນານານ ເມືອງພູຄູນ ແຂວງຫຼວງພະບາງ, ຢູ່ຈຸດກວດກາບ້ານໜອງຄຳ ເມືອງກາສີ ແຂວງວຽງຈັນ. ຜ່ານການຄົ້ນພົບເນາະ, ຜ່ານການຄົ້ນ ໄດ້ມີການພົບເຫັນຢາເສບຕິດປະເພດຢາບ້າ ແລະ ກໍຢາໄອສ໌ ທີ່ຊຸກເຊື່ອງໄວ້ຢູ່ພື້ນລົດຫາງລາກ, ຢາບ້າຈຳນວນ 2,500 ແພັກ, ນ້ຳໜັກເທົ່າກັບ 1,500 ກິໂລ ແລະ ຢາໄອສ໌ຈຳນວນ 500 ກິໂລ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງວຽງຈັນ ພວມເລັ່ງການສືບສວນສອບສວນຫາພວກຮ່ວມຂະບວນການ ມາດຳເນີນຄະດີຕາມລະບຽບກົດໝາຍຂອງບ້ານເມືອງຕື່ມອີກ. ແລະ ນີ້ກໍຖືໄດ້ວ່າເປັນການລາຍງານໃຫ້ກັບທ່ານຜູ້ຊົມໄດ້ຮັບຊາບ.